ຫ້າ ສິ່ງທ້າທາຍໃນການເສັງ IELTS ພາກ listening. ໜຶ່ງ ສຳນຽງ. ເວລາເຮົາເສັງ IELTS ເນາະ ພາກການຟັງ ເພິ່ນຈະມີຫຼາຍສຳນຽງເນາະ ແຕ່ສຳນຽງສ່ວນໃຫຍ່ທີ່ເພິ່ນມັກໃຊ້ກໍຈະເປັນອັງກິດ, ອາເມລິກາ ແລະກະອົດສະຕາລີ. ເຊິ່ງວ່າຢູ່ໃນຫັ້ນເຮົາກໍຕ້ອງມີການຝຶກຊ້ອມເນາະ ເພື່ອໃຫ້ລຶ້ງກັບສຳນຽງ ຫຼືວ່າລຶ້ງກັບພາສາໃນແຕ່ລະສຳນຽງທີ່ເພິ່ນຈະໃຊ້ຢູ່ໃນພາກຟັງ. ສອງ ຟັງໄດ້ເທື່ອດຽວ. ເວລາທີ່ເຮົາເສັງ ເຮົາຈະມີສິດຟັງໄດ້ແຕ່ເທື່ອດຽວເນາະ ແລະ ໂຕນີ້ແມ່ນເພິ່ນຈະບໍ່ໄດ້ໃຫ້ເຮົາຟັງໃນສະເບົ້າ ຄືເພິ່ນຈະເປີດກວ້າງໃຫ້ເຮົາເລີຍ. ຖ້າຫາກວ່າໃນກໍລະນີເວລາທີ່ເຮົາໄປເສັງເນາະ ມີຢູ່ປະມານ 20 ຫຼື 30 ຄົນ ເພິ່ນກໍຈະແມ່ນຟັງຈາກລຳໂພງໃຫຍ່ເລີຍ ແລະ ເຮົາຈະມີໂອກາດຟັງໄດ້ແຕ່ເທື່ອດຽວເນາະ. ສະນັ້ນ ກ່ອນທີ່ເຮົາຈະໄປເສັງເນາະ ເຮົາຕ້ອງໄດ້ກຽມໂຕກ່ອນ ເພາະວ່າເຮົາອາດຈະບໍ່ລຶ້ງ ຫຼືວ່າສຽງເນາະອາດຈະແຮງເກີນໄປ ຫຼືວ່າສຽງອາດຈະຄ່ອຍເກີນໄປ ເຖິງວ່າໂຕນີ້ຈະອາດຈະກະທົບໃນການທີ່ວ່າເຮົາຟັງແນວໃດໃຫ້ມັນມີປະສິດທິພາບເນາະ. ສາມ ການສະຫຼັບຄຳຕອບ. ຄືເວລາທີ່ວ່າເຮົາຟັງພາສາອັງກິດຢູ່ໃນພາກ IELTS ໃນການຟັງເນາະ ບາງຄັ້ງແມ່ນເຮົາຟັງແລ້ວເນາະ ລະຄຳຕອບຄືວ່າ ຄືຊິຖືກແລ້ວ ເວລາເຮົາໝາຍໄປແລ້ວເນາະ ລະເຂົາເຈົ້າກໍຈະເວົ້າໄປຕື່ມອີກ ລະກໍຈະເຮັດໃຫ້ເຮົາສັບສົນໄປຢູ່ໃນຫັ້ນເນາະ. ເຊິ່ງວ່າໂຕນີ້ເປັນອີກສິ່ງທ້າທາຍໜຶ່ງເນາະ ທີ່ວ່າເຮົາມັກພົບເຫັນ ຄືບາງຄັ້ງແມ່ນເຮົາຟັງໄປແລ້ວ ເຮົາໝາຍແລ້ວ ລະເຮົາຟັງໄປອີກເທື່ອໜຶ່ງ ຄືຄຳຕອບທີສອງອາດຈະຖືກກວ່າ ລະເຮົາອາດຈະປ່ຽນຄຳຕອບໂຕທີໜຶ່ງ ລະໄປໃສ່ຄຳຕອບໂຕທີສອງ ແຕ່ສ່ວນໃຫຍ່ອາດຈະຜິດເນາະ. ເຊິ່ງວ່າໂຕນີ້ຫັ້ນແມ່ນເຮົາຕ້ອງໄດ້ຕັ້ງໃຈຟັງອີ່ຫຼີວ່າ ສິ່ງທີ່ເພິ່ນເວົ້າເນາະ ລະສິ່ງທີ່ເພິ່ນຖາມຫັ້ນ ມັນໝາຍຄວາມວ່າແນວໃດແທ້ໆ ເພາະວ່າໂຕນີ້ມັກຈະເຮັດໃຫ້ເຮົາເສຍຄະແນນ. ສີ່ ຕ້ອງໄດ້ເຮັດຫຼາຍໜ້າທີ່ ເພາະວ່າຢູ່ໃນນີ້ເວລາທີ່ເຮົາຟັງ ເຮົາບໍ່ໄດ້ສະເພາະແຕ່ຟັງຢ່າງດຽວ ເຮົາຍັງຈະຕ້ອງໄດ້ອ່ານວ່າຄຳຖາມເພິ່ນຖາມຫາຫຍັງເນາະ ແລ້ວຄຳຕອບທີ່ເພິ່ນໃຫ້ເຮົາເລືອກນີ້ມີຫຍັງແດ່ ແລ້ວເຮົາຕ້ອງໄດ້ຂຽນລົງຕື່ມອີກເນາະ ເພາະວ່າໃນບາງຄັ້ງເນາະ ຄຳຕອບທີ່ເພິ່ນຢາກໄດ້ຈະບໍ່ແມ່ນເປັນສະເພາະເປັນປະລະໄນເນາະ ຢູ່ໃນນີ້ເພິ່ນອາດຈະຖາມເປັນອັດຕະໄນ ຄືເຮົາຈະຕ້ອງໄດ້ຂຽນຄຳຕອບຢູ່ໃນຫັ້ນ ເຊິ່ງວ່າໂຕນີ້ເຮົາຕ້ອງໄດ້ຝຶກຄືກັນ ເພາະວ່າເຮົາຕ້ອງທັງໄດ້ຟັງ ທັງໄດ້ອ່ານ ແລະ ທັງໄດ້ຂຽນໄປພ້ອມກັນ ເຊິ່ງເປັນອີກສິ່ງທ້າທາຍໜຶ່ງທີ່ວ່າມັກພົບເຫັນ. ຫ້າ ຂຽນຄຳຕອບສັ້ນ. ຄືຢູ່ໃນການຟັງເນາະ ເພິ່ນຈະມີຂໍ້ຈຳກັດໃຫ້ເຮົາ ໂດຍເພິ່ນຈະຂຽນໄວ້ວ່າ ຫ້າມຂຽນຄຳຕອບກາຍສອງຄຳ ຫຼືວ່າອາດຈະແມ່ນຫ້າມຂຽນຄຳຕອບກາຍຄຳໜຶ່ງ ຫຼື ສອງຄຳ ຫຼື ຕົວເລກອີກສອງຕົວເລກເນາະ. ເຊິ່ງວ່າໂຕນີ້ນີ້ ເຮົາກໍຕ້ອງໄດ້ລອງພະຍາຍາມ ຕ້ອງໄດ້ຝຶກຄືກັນເນາະ ວ່າເຮົາຈະເຮັດແນວໃດ ເວລາເຮົາຟັງໄປແລ້ວ ເຮົາສາມາດຈັບໃຈຄວາມໄດ້ ແລະ ເຮົາຕ້ອງໄດ້ຕື່ມໃຫ້ໄດ້ພຽງແຕ່ສອງຄຳ ແລະ ຕ້ອງເປັນການ spelling ເນາະ ຫຼືວ່າການສະກົດຄຳທີ່ຖືກຕ້ອງ ເພາະວ່າໂຕນີ້ຫັ້ນຈະມີຜົນກະທົບນຳຄະແນນຂອງເຮົາເນາະ. ເຈົ້າ, ນີ້ແມ່ນຫ້າສິ່ງທ້າທາຍໃນການເສັງ IELTS ພາກ listening ເຊິ່ງວ່າໃນຫ້າສິ່ງທ້າທາຍນີ້ເນາະ ອາດຈະເຮັດໃຫ້ມີຜົນກະທົບຕໍ່ກັບຄະແນນ, ເຮັດໃຫ້ຄະແນນຫຼຸດລົງໄດ້ເນາະ. ເຊິ່ງວ່າສ່ວນໃຫຍ່ຫຼາຍຄົນກໍຈະເວົ້າວ່າພາກ listening ແລະ ພາກ reading ເປັນພາກທີ່ງ່າຍທີ່ສຸດ ທຽບໃສ່ກັບພາກ writing ແລະ speaking ເນາະ ເພາະວ່າໂຕນີ້ແມ່ນເພິ່ນມີຄຳຕອບທີ່ຕາຍໂຕຢູ່ແລ້ວ ເຊິ່ງວ່າຖ້າເຮົາຊ້ອມເລື້ອຍ ເຮົາກໍຈະສາມາດຮູ້ເທັກນິກເພີ່ມຂຶ້ນເນາະ. ແລະ ວິດີໂອໂຕຕໍ່ໄປ ຂ້າພະເຈົ້າຈະມາເວົ້າເຖິງວິທີການທີ່ເຮົາຈະສາມາດເຮັດໃຫ້ຄະແນນ IELTS ພາກ listening ຂອງເຮົານີ້ສູງຂຶ້ນໄດ້ເນາະ. ເຈົ້າ, ຂ້າພະເຈົ້າ ພາຄິນດາ ຂັນທະວິໄລ ແລ້ວພົບກັນໃໝ່.